ຣີວິວເນາະ ໂກດັງແຄມທາງ ດ້ານຫຼັງຈະເປັນເຮືອນວິນລາເນາະ ມາເບິ່ງກັນເລີຍ. ຈະເປັນແບບນີ້ເລີຍ. ດ້ານນີ້ຈະເປັນ ສາມາດເຮັດອອບຟິດໄດ້ ຕູ້ແກ້ວເນາະ ແລ້ວເຂົ້າໄປໜ້ອຍໜຶ່ງເນາະ ສາມາດເຮັດສາງເກັບເຄື່ອງ. ດ້ານຫຼັງຈະເປັນເຮືອນວິນລາເນາະ ສະພາບແບບນີ້ເລີຍເຈົ້າ. ແຕ່ຕອນນີ້ເນາະ ທາງເຈົ້າຂອງກຳລັງຈະດັດແປງໃຫ້ເນາະ ດຽວຈະດັດແປງໃຫ້ເນາະ. ຖ້າວ່າມາເຊົ່າເນາະ ລະແມ່ນເນື້ອທີ່ກວ້າງເນາະ ເນື້ອທີ່ແມ່ນ 505 ຕາແມັດເດີເນາະ ເຊົ່າ 3 ປີ 3 ປີແມ່ນ 30,000 ໂດລາຕໍ່ປີເນາະ. ເສັ້ນທາງດອນກອຍ ເສັ້ນທາງດອນກອຍ ຂຶ້ນກັບບ້ານດອນກອຍ ເມືອງສີສັດຕະນາກ ແຂວງນະຄອນຫຼວງວຽງຈັນ ໃຈກາງເມືອງເນາະ. ທຳເລຄ້າຂາຍ ທຳເລໄດ້ທຳເລທອງເນາະ ເຊົ່າແລ້ວໄດ້ກຳໄລແນ່ນອນ ແລ້ວກໍຂາຍໄດ້ ໄດ້ທຶນໄວອີກເນາະ. ໃກ້ໂຮງຮຽນຫຼາຍແຫ່ງ ໃກ້ໂຮງຮຽນຫຼາຍແຫ່ງເນາະ. ແລ້ວກໍໃກ້ອັນຕະຫຼາດ ແລ້ວກໍໃກ້ຕະຫຼາດດອນກອຍ ແລ້ວກໍໃກ້ໂຮງໝໍດອນກອຍ ໂຮງໝໍໄຊເສດຖານັ້ນເອງເນາະ. ຖ້າວ່າທ່ານໃດສົນໃຈຢາກເຊົ່າທຳເລທອງແບບນີ້ເນາະ ຢາກໄດ້ອັນແບບນີ້ ຢາກເຊົ່າແບບນີ້ ຢາກມາທຳມາຫາກິນເຂດນີ້ ລະແມ່ນທັກວັອດແອັບຫາລິ້ງດ້ານບົນເດີ ທັກກົດລິ້ງວັອດແອັບດ້ານບົນຫາແອດມິນເລີຍ ແລ້ວມາເບິ່ງຕົວຈິງກັນ ແລ້ວມາໂອ້ລົມກັນເນາະ. ແຕ່ຕອນນີ້ເຮົາຖ່າຍໃນສະພາບນີ້ ເຮົາຊິແປງໃຫ້ຢູ່ເນາະ ແປງໃຫ້ນິດໆໜ້ອຍໆ ກໍຄືແປງໂຕທີ່ວ່າມັນເພ ໂຕໃດບໍ່ເພ ເຮົາກໍຈະບໍ່ແປງໃຫ້ເນາະ. ທ່ານໃດສົນໃຈມາເຂົ້າໄປເບິ່ງຕົວຈິງເດີ.